BX ແລະ FT ອັນໃດດີກວ່າ? ເປັນຄຳຖາມທີ່ຂ້ອຍໄດ້ຍິນຕະຫຼອດຜ່ານມາເລີຍເນາະ. ມີຄົນຖາມເອົາແທ້ເອົາວ່າຄຳຖາມໂຕນີ້ຫັ້ນນະ ກໍຄື BX ກັບ FT ນະ ອັນໃດຄັກກວ່າອັນໃດເນາະ. ດຽວຂ້ອຍຈະອະທິບາຍໃຫ້ທຸກຄົນຟັງເດີ ເພາະວ່າຂ້ອຍບໍ່ສາມາດທີ່ຈະຕັດສິນໃຈໄດ້ເນາະ. ແລ້ວແຕ່ຂຶ້ນກັບຄວາມມັກຂອງແຕ່ລະຄົນຫັ້ນນະ. ຂ້ອຍຊິເວົ້າ BX ກ່ອນເນາະ. ຄື BX ອັນທີໜຶ່ງ ມັນມີຫຼາຍຫຼຽນເນາະ, ມັນມີ Dogecoin Ethereum ທອງຄຳ Bitcoin ຫຍັງຕ່າງໆນີ້ນະເນາະ, ມັນມີຫຼາຍຫຼຽນໃຫ້ເຮົາເລືອກເທຣດວ່າຊັ້ນຊະເນາະ. ແລະ ອັນທີສອງມາ ມັນອ້າງອີງ TradingView ໂດຍກົງເລີຍ, ກໍຄືເວລາມັນຂຶ້ນມັນລົງ ມັນຈະຄືກັບ Binance ເລີຍເນາະ, ໂຕດຽວກັບ Binance ເລີຍຫັ້ນນະທຸກຄົນນະ. ແລ້ວເວລາມັນຄືກັນຈັ່ງຊັ້ນຫັ້ນນະ, ຊິ້ນສະແດງຕ່າງໆນະ indicator ຫຍັງຕ່າງໆ ເຮົາສາມາດເຮັດໄດ້ຄືກັບ Binance ເລີຍເນາະ. ເຮົາສາມາດມາອ້າງອີງ ມາຕີຊິ້ນຕີຫຍັງ ຄືຈັງຫວະຂຶ້ນລົງຈັ່ງໃດ ມັນກໍຄືກັບ Binance ເປະເລີຍເນາະທຸກຄົນເນາະ. ແລະ ອັນທີສາມມາ ເວລາເຮົາສະໝັກ VIP Member ເນາະ, ເວລາເຮົາສະໝັກ VIP Member ມັນກະເສຍໜ້ອຍແຕ່ 9 ຫຼຽນ ແລ້ວກະໄດ້ຄ່າຄອມສູງກວ່າ FT ເນາະ. ແລ້ວກັບມາທີ່ FT ບາດນີ້ນະ, FT ມັນຈະມີແຕ່ Bitcoin ຢ່າງດຽວ, ມີ Bitcoin ຢ່າງດຽວ, ແລ້ວກະມັນບໍ່ໄດ້ມີອັນຄືຕີຊິ້ນສະແດງ ສະຕັອກສະແດງອັນໄດ້ຫຼາກຫຼາຍຄືອັນນ່າ BX ເນາະ, ແຕ່ວ່າມັນກະອ້າງອີງຈາກອັນໂຕດຽວກັນໝົດຫັ້ນແຫຼະ, ແຕ່ວ່າມັນບໍ່ໄດ້ຄືກັບ Binance ເນາະ. ເວລາກຣາຟມັນຂຶ້ນມັນລົງນະ, ຂໍ້ດີທີ່ຂ້ອຍມັກທີ່ສຸດກໍຄື ເວລາກຣາຟຂຶ້ນໆລົງໆນີ້ນະ ມັນສະມູດກວ່າເນາະ. ເວລາມັນສະມູດກວ່າ ເຮັດໃຫ້ຂ້ອຍບໍ່ໃຈຮ້ອນເນາະ. ຄື BX ນີ້ເວລາຂຶ້ນປຸບປັບປຸບປັບປັບຊີ້ນະ ເຮັດໃຫ້ອາລົມເສຍເນາະ ແລ້ວກໍໃຈຮ້ອນ ສຸດທ້າຍໝົດໂຕຊີ້ນະ. ແຕ່ວ່າ FT ນີ້ມັນຈະຄ່ອຍຂຶ້ນຄ່ອຍລົງເນາະ, ແຕ່ວ່າຄວາມຫຼາກຫຼາຍມັນບໍ່ເທົ່າ BX ເນາະ. ແລ້ວມັນມີອີກຢ່າງໜຶ່ງກໍຄື ມັນກໍມີແບບແຮງທີ່ຈະໄປຂຽວ ແຮງທີ່ຈະໄປແດງຫັ້ນນະ, ແຮງຈະຊື້ ແຮງຈະຂາຍ ແລ້ວກໍມີເມັດສີເມັດຫຍັງໃຫ້ຕ່າງຫາກເນາະ. ເວລາສະໝັກ VIP Member ກໍເສຍຫຼາຍຮ້ອຍຫຼຽນ, ອັນນັ້ນກໍຂຶ້ນກັບວ່າເຈົ້າສະໝັກ Affiliate ອັນຕໍ່ຈາກໃຜເນາະ, ອັນນັ້ນກໍເຂົາກໍຄືນເງິນໃຫ້ເຈົ້າຄືກັນເນາະ. ກໍມີຂໍ້ດີຂໍ້ເສຍນະທຸກຄົນນະ, ແຕກຕ່າງກັນເນາະ. ແລ້ວແຕ່ຄວາມມັກເນາະ, ແລ້ວແຕ່ຄວາມມັກ. ສຳລັບຂ້ອຍແລ້ວນະ ອັນໃດກໍໄດ້ເນາະ, ອັນໃດກໍໄດ້. ແຕ່ວ່າຖ້າຫາກວ່າຊິເທຣດແບບໃຈເຢັນໆ ແບບພະຍາຍາມຄວບຄຸມອາລົມຕົນເອງໃຫ້ມັນໄດ້ນະ ກໍ FT ເນາະ, ຂ້ອຍໄປ FT. ແຕ່ວ່າຄັນໃຜມັກສະໄຕແບບດິບໆເຖື່ອນໆໜ້ອຍໜຶ່ງ ກໍຄືແບບຢາກໃຊ້ອັນຊິ້ນສະຕັອກສະແດງອີ່ຫຍັງ ຢາກຕີແບບເຮົາເທຣດອັນໄລຍະເວລາຍາວນານຫັ້ນນະ ກະ BX ກະຕອບໂຈດນະທຸກຄົນເນາະ.